ບາຍດີບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ. ຂ້າພະເຈົ້າຂໍອະນຸຍາດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການເຄື່ອນໄຫວວຽກງານປະຈຳເດືອນພະຈິກ 2025 ແລະ ທິດທາງແຜນວຽກຈຸດສຸມໃນເດືອນທັນວາ 2025 ຂອງທະນາຄານແຫ່ງ ສປປ ລາວ ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ບັນຫາທີໜຶ່ງ, ການດຳເນີນນະໂຍບາຍເງິນຕາ. ເພື່ອໃຫ້ສອດຄ່ອງກັບການປ່ຽນແປງຂອງສະພາບເສດຖະກິດ, ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ. ໄດ້ສຳເລັດກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ຄັ້ງທີ 4 ປີ 2025 ຊຶ່ງກອງປະຊຸມໄດ້ເຫັນດີໃຫ້ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະກຸນເງິນກີບ ໄລຍະ 7 ວັນ ໃນອັດຕາ 0.5 ສ່ວນຮ້ອຍ ຈາກລະດັບ 9 ສ່ວນຮ້ອຍຕໍ່ປີ ມາເປັນ 8.5 ສ່ວນຮ້ອຍຕໍ່ປີ. ສືບຕໍ່ຮັກສາເງິນແຮຝາກບັງຄັບໄວ້ໃນລະດັບເດີມຄື 8 ສ່ວນຮ້ອຍສຳລັບສະກຸນເງິນກີບ ແລະ 11 ສ່ວນຮ້ອຍສຳລັບສະກຸນເງິນຕາຕ່າງປະເທດ, ໂດຍໃຫ້ຮັກສາເປັນເງິນສົດທັງໝົດ. ສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນສະກຸນເງິນກີບ, ຊຶ່ງມາຮອດເດືອນພະຈິກ 2025 ມີຍອດເຫຼືອທັງໝົດ 16,244.80 ຕື້ກີບ. ສືບຕໍ່ປະຕິບັດບັນຊີລວມສູນຢູ່ທະນາຄານແຫ່ງ ສປປ ລາວ, ໂດຍລັດຖະບານໂອນເງິນເຂົ້າບັນຊີຢູ່ທະນາຄານແຫ່ງ ສປປ ລາວ, ພ້ອມທັງທະນາຄານທຸລະກິດກໍໄດ້ໂອນເງິນເຂົ້າທະນາຄານແຫ່ງ ສປປ ລາວ. ປັດຈຸບັນມີຍອດເງິນຝາກຂອງລັດຖະບານນຳທະນາຄານທຸລະກິດຈຳນວນ 7,961.89 ຕື້ກີບ, ຊຶ່ງຫຼຸດລົງ 57.39 ສ່ວນຮ້ອຍ ເມື່ອທຽບໃສ່ກ່ອນການປະຕິບັດບັນຊີລວມສູນ. ສອງ, ການຄຸ້ມຄອງເງິນຕາຕ່າງປະເທດ. ໃນໄລຍະເດືອນພະຈິກ 2025 ໄດ້ອອກໜັງສືຢັ້ງຢືນການເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກສິນຄ້າ ແລະ ການບໍລິການ ຈຳນວນ 212 ບໍລິສັດ, ລວມເປັນຈຳນວນທັງໝົດ 6,795 ບໍລິສັດ, ຊຶ່ງໄດ້ເປີດ ແລະ ຫັນບັນຊີຕົວຈິງແລ້ວ 4,738 ບໍລິສັດ, ຊຶ່ງມີຈຳນວນທັງໝົດ 12,062 ບັນຊີນຳທະນາຄານທຸລະກິດ 32 ແຫ່ງ, ຊຶ່ງສາມາດຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸໄດ້ 73.01 ສ່ວນຮ້ອຍຂອງການສົ່ງອອກ, ແຕ່ບໍ່ລວມຫົວໜ່ວຍທີ່ໄດ້ຮັບການຍົກເວັ້ນບາງມາດຕາຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ. ພ້ອມກັນນີ້, ໄດ້ຢັ້ງຢືນທຶນນຳເຂົ້າຈາກຜູ້ລົງທຶນຕ່າງປະເທດຈຳນວນ 34 ເທື່ອບໍລິສັດ. ຍອດສະສົມຮອດປັດຈຸບັນພາຍໃນປີ 2025 ມີຈຳນວນ 306 ເທື່ອບໍລິສັດ, ເປັນເງິນຈຳນວນ 921.47 ລ້ານໂດລາສະຫະລັດທຽບເທົ່າ. ໃນນັ້ນສຳເລັດການເປີດບັນຊີກ່ຽວກັບການລົງທຶນໃຫ້ຜູ້ລົງທຶນຕ່າງປະເທດຈຳນວນ 33 ບັນຊີ. ຍອດສະສົມພາຍໃນປີ 2025 ຈຳນວນ 490 ບໍລິສັດ. ນອກຈາກນີ້ໄດ້ກວດກາກັບທີ່ ແລະ ເຮັດວຽກຮ່ວມກັບອຳນາດການປົກຄອງບ້ານ ແລະ ເຈົ້າຂອງຕະຫຼາດກ່ຽວກັບວຽກງານຄຸ້ມຄອງເງິນຕາຕ່າງປະເທດ ແລະ ຄຳສະເໜີຂອງປະຊາຊົນທີ່ໄດ້ສະເໜີຜ່ານໂທລະສັບສາຍດ່ວນ ໃນບັ້ນດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ຄຽງຄູ່ກັນນັ້ນຍັງໄດ້ຕິດຕາມການນຳໃຊ້ເງິນຕາຕ່າງປະເທດ ແລະ ຕິດຕາມການດຳເນີນທຸລະກິດຂອງບັນດາໂຄງການລົງທຶນຈາກຕ່າງປະເທດຈຳນວນໜຶ່ງ ຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແລະ ເຂດເສດຖະກິດພິເສດສາມຫຼ່ຽມຄຳ. ສາມ, ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ມີຄື ຕໍ່ກັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ທະນາຄານແຫ່ງ ສປປ ລາວ ໄດ້ພິຈາລະນາອະນຸມັດສິນເຊື່ອໃຫ້ 55 ຫົວໜ່ວຍ ຈາກຈຳນວນທັງໝົດ 76 ຫົວໜ່ວຍ ທີ່ໄດ້ສະເໜີຂໍການກູ້ຢືມ. ໃນໄລຍະ 11 ເດືອນຂອງປີ 2025 ໄດ້ຊຳລະດອກເບ້ຍສົມທົບໃຫ້ 49 ຫົວໜ່ວຍ, ຊຶ່ງລວມເງິນຊຳລະດອກເບ້ຍເປັນຈຳນວນ 78.25 ຕື້ກີບ, ກວມເອົາ 9.39 ສ່ວນຮ້ອຍຂອງວົງເງິນສົມທົບດອກເບ້ຍປະຈຳປີ. ສະເພາະເດືອນພະຈິກ 2025 ທະນາຄານແຫ່ງ ສປປ ລາວ ໄດ້ສົມທົບຊຳລະດອກເບ້ຍເປັນເງິນຈຳນວນ 9.04 ຕື້ກີບ. ສຳລັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ທະນາຄານແຫ່ງ ສປປ ລາວ ໄດ້ອະນຸມັດແຫຼ່ງທຶນປະຈຳປີ 2025 ໃຫ້ 44 ຫົວໜ່ວຍທຸລະກິດ, ລວມເປັນວົງເງິນທັງໝົດ 68.25 ຕື້ກີບ ແລະ ມີການເບີກຖອນເງິນກູ້ຕົວຈິງໄປແລ້ວ 87.74 ຕື້ກີບ, ຊຶ່ງນັບແຕ່ເດືອນມັງກອນຫາເດືອນພະຈິກ 2025 ໄດ້ອະນຸມັດແຫຼ່ງທຶນປະຈຳປີ 2025 ໃຫ້ 712 ຫົວໜ່ວຍທຸລະກິດ ໃນວົງເງິນອະນຸມັດກູ້ຢືມ 1,269.57 ຕື້ກີບ ແລະ ມີການເບີກຖອນເງິນກູ້ຕົວຈິງແລ້ວ 1,213.94 ຕື້ກີບ. ສີ່, ການຄຸ້ມຄອງທະນາຄານທຸລະກິດ ໄດ້ອອກແຈ້ງການກ່ຽວກັບການລາຍງານການເຄື່ອນໄຫວຄຸ້ມຄອງບໍລິຫານຂອງທະນາຄານທຸລະກິດ, ໄດ້ອອກແຈ້ງການກ່ຽວກັບການລາຍງານການຄວບຄຸມພາຍໃນ, ຄະນະຮັບຜິດຊອບຂອງສະພາບໍລິຫານ, ຄະນະອຳນວຍການ ແລະ ຄະນະກຳມະການຕ່າງໆ, ກວດກາປະຈຳປີ 2025 ຕໍ່ທະນາຄານທຸລະກິດໜຶ່ງແຫ່ງ, ຊຸກຍູ້ ແລະ ຕິດຕາມທະນາຄານທຸລະກິດແປດແຫ່ງ ເພື່ອແກ້ໄຂບັນຫາທີ່ລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ ແລະ ທະນາຄານທຸລະກິດສີ່ແຫ່ງ ເພື່ອຕິດຕາມການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບ. ຫ້າ, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ອອກແຈ້ງເຕືອນບໍລິສັດເຊົ່າສິນເຊື່ອສອງແຫ່ງທີ່ບໍ່ປະຕິບັດລະບຽບການຂອງທະນາຄານແຫ່ງ ສປປ ລາວ, ໄດ້ຄົ້ນຄວ້າ, ຍົກເລີກ ແລະ ຖອນໃບອະນຸຍາດດຳເນີນທຸລະກິດຂອງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກໜຶ່ງແຫ່ງ, ກວດກາປະຈຳສົກປີ 2024-2025 ຕໍ່ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກຈຳນວນສາມແຫ່ງ. ປັດຈຸບັນສາມາດກວດກາຕາມແຜນການໄດ້ທັງໝົດ 45 ແຫ່ງ, ຊຶ່ງບັນລຸ 100% ຂອງແຜນການກວດກາປະຈຳປີ. ສະຖາບັນການເງິນທີ່ບໍ່ແມ່ນທະນາຄານທີ່ຢູ່ໃນການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ມີຈຳນວນທັງໝົດ 281 ແຫ່ງ. ໃນນີ້ສະຖາບັນການເງິນຈຸລະພາກທີ່ຮັບເງິນຝາກມີ 22 ແຫ່ງ, ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກມີ 127 ແຫ່ງ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດມີ 33 ແຫ່ງ, ບໍລິສັດເຊົ່າສິນເຊື່ອມີ 31 ແຫ່ງ ແລະ ໂຮງຊວດຈຳມີ 68 ແຫ່ງ. ຫົກ, ການຄຸ້ມຄອງລະບົບການຊຳລະ ໄດ້ອະນຸຍາດໃຫ້ທະນາຄານທຸລະກິດໜຶ່ງແຫ່ງໃຫ້ບໍລິການບັດຊຳລະເຄືອຂ່າຍສາກົນ UnionPay ແລະ ເຄື່ອງອ່ານບັດ ຫຼື ອ່ານຂໍ້ມູນ, ອະນຸຍາດໃຫ້ບໍລິສັດໜຶ່ງແຫ່ງໃຫ້ບໍລິການຊຳລະ WeChat Pay ແລະ ບໍລິສັດໜຶ່ງແຫ່ງຮ່ວມມືກັບທະນາຄານທຸລະກິດ ເພື່ອໃຫ້ບໍລິການເງິນຝາກຜ່ານຊ່ອງທາງດິຈິຕອນ. ນອກຈາກນີ້, ທະນາຄານແຫ່ງ ສປປ ລາວ ໄດ້ອອກແຈ້ງການກ່ຽວກັບການເປີດບັນຊີເງິນຝາກທະນາຄານໃຫ້ບຸກຄົນອື່ນນຳໃຊ້ ເພື່ອເປັນການເຕືອນສະຕິສັງຄົມ, ຊຶ່ງເປັນປາກົດການຕົວະຍົວະເກີດຂຶ້ນຢ່າງແຜ່ຫຼາຍໃນສັງຄົມ, ໂດຍສະເພາະການຊັກຊວນໃຫ້ບຸກຄົນໜຶ່ງເປີດບັນຊີເງິນຝາກທະນາຄານ ແລ້ວມອບສິດໃຫ້ຕົນ ໂດຍສະເໜີຜົນປະໂຫຍດໃດໜຶ່ງໃຫ້ຜູ້ມອບບັນຊີໃຫ້ພວກເຂົາເຈົ້າ, ຊຶ່ງເອີ້ນວ່າບັນຊີມ້າ. ກຸ່ມຄົນດັ່ງກ່າວກໍໄດ້ນຳໃຊ້ບັນຊີທະນາຄານນັ້ນເພື່ອເກັບເງິນ ຫຼື ຟອກເງິນທີ່ໄດ້ມາໂດຍຜິດກົດໝາຍ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ, ໄດ້ເຮັດໃຫ້ມີຜົນໄດ້ຮັບຄືດັ່ງນີ້: ອັດຕາເງິນເຟີ້ຂອງ ສປປ ລາວ ໃນເດືອນພະຈິກ 2025 ຢູ່ໃນລະດັບ 4.8%, ຊຶ່ງເພີ່ມຂຶ້ນ 0.8% ຈາກລະດັບ 4% ໃນເດືອນຕຸລາ 2025. ໃນນັ້ນ, ໝວດທີ່ເພີ່ມຂຶ້ນຫຼາຍກວ່າໝູ່ແມ່ນໝວດສິນຄ້າ ແລະ ບໍລິການອື່ນໆ ຈາກ 24.45% ມາເປັນ 26.38%. ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ຈາກ 16.65% ມາເປັນ 17.98%. ໝວດຄົມມະນາຄົມ ແລະ ການຂົນສົ່ງ ຈາກ 2.19% ມາເປັນ 2.79%. ໝວດສະບຽງອາຫານ ແລະ ເຄື່ອງດື່ມທີ່ແມ່ນທາດເຫຼົ້າ ຈາກ 0.43% ມາເປັນ 1.35% ແລະ ອື່ນໆ. ອັດຕາແລກປ່ຽນຂອງທະນາຄານທຸລະກິດໃນເດືອນພະຈິກ 2025 ທຽບໃສ່ເດືອນຕຸລາ 2025 ເງິນກີບໂດຍລວມແມ່ນອ່ອນຄ່າ ຄື 0.06% ທຽບກັບໂດລາ, 0.25% ທຽບກັບບາດ ແລະ 0.51% ທຽບກັບຢວນ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ເງິນກີບທຽບກັບໂດລາຢູ່ໃນລະດັບ 0.52%, ກີບທຽບກັບບາດຢູ່ໃນລະດັບ 0.55% ແລະ ກີບທຽບກັບຢວນຢູ່ໃນລະດັບ 1.04%. ບັນດາທ່ານທີ່ນັບຖື, ເພື່ອຍູ້ແຮງການປະຕິບັດພາລະບົດບາດຂອງຂະແໜງທະນາຄານ, ໃນເດືອນທັນວາ 2025 ຊຶ່ງແມ່ນເດືອນສຸດທ້າຍຂອງປີ 2025 ໃຫ້ເປັນຮູບປະທຳຢ່າງແຂງແຮງກວ່າເກົ່ານັ້ນ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ສູ້ຊົນແກ້ໄຂບັນດາຂໍ້ຄົງຄ້າງ ທີ່ຍັງບໍ່ທັນສຳເລັດຕາມມະຕິຂອງກອງປະຊຸມສະພາແຫ່ງຊາດ, ໂດຍຈະສືບຕໍ່ຈັດຕັ້ງປະຕິບັດບາງວຽກຈຸດສຸມຕົ້ນຕໍຂອງຕົນ ຄືດັ່ງນີ້: ໜຶ່ງ, ດ້ານນະໂຍບາຍເງິນຕາ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ໄປຄຽງຄູ່ກັບການປະເມີນການຈັດຕັ້ງປະຕິບັດບັນດາເຄື່ອງມືນະໂຍບາຍເງິນຕາ ເພື່ອກຳນົດທິດທາງການຈັດຕັ້ງປະຕິບັດນະໂຍບາຍເງິນຕາໃນແຕ່ລະໄລຍະ ໃຫ້ແທດເໝາະກັບສະພາບການຕົວຈິງ, ພ້ອມທັງສືບຕໍ່ປະຕິບັດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, ສືບຕໍ່ຈຳໜ່າຍພັນທະບັດລັດຖະບານ, ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, ສືບຕໍ່ຕິດຕາມຊຸກຍູ້ວຽກງານລວມສູນຄັງເງິນແຫ່ງຊາດຢູ່ທະນາຄານແຫ່ງ ສປປ ລາວ, ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອປະເມີນຜົນໄດ້ຮັບຂອງຕະຫຼາດດັ່ງກ່າວ. ສອງ, ການຄຸ້ມຄອງເງິນຕາຕ່າງປະເທດ, ສືບຕໍ່ຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳ, ລວມທັງແຜນຍຸດທະສາດຕ່າງໆ ທີ່ຕິດພັນກັບວຽກງານຄຸ້ມຄອງເງິນຕາຕ່າງປະເທດ, ຄຽງຄູ່ກັບການສືບຕໍ່ພັດທະນາລະບົບການຄຸ້ມຄອງເງິນຕາຕ່າງປະເທດ ເພື່ອເປັນເຄື່ອງມືຄຸ້ມຄອງ ແລະ ຕິດຕາມກວດກາການເຄື່ອນໄຫວທຸລະກຳເງິນຕາຕ່າງປະເທດຂອງທຸກພາກສ່ວນໃນສັງຄົມ. ສືບຕໍ່ເຜີຍແຜ່ກົດໝາຍ ແລະ ບັນດານິຕິກຳ, ຄຽງຄູ່ກັບການໂຄສະນາສົ່ງເສີມການນຳໃຊ້ເງິນກີບ ເພື່ອປຸກລະດົມໃຫ້ສັງຄົມຍົກສູງຄຸນຄ່າເງິນກີບ ແລະ ຫັນການຄຸ້ມຄອງທຸກແຫຼ່ງລາຍຮັບເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ປະສານສົມທົບກັບບັນດາພາກສ່ວນກ່ຽວຂ້ອງ ທັງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ໃນການຕິດຕາມກະແສເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ, ຢັ້ງຢືນການນຳເຂົ້າທຶນຈາກຕ່າງປະເທດມາລົງທຶນຢູ່ ສປປ ລາວ, ລວມທັງການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ, ການແລກປ່ຽນນອກລະບົບ ແລະ ຄົ້ນຄວ້າແນວທາງແກ້ໄຂເມື່ອພົບເຫັນປາກົດການຫຍໍ້ທໍ້ທີ່ເກີດຂຶ້ນໃຫ້ທັນສະພາບການ. ສາມ, ການຄຸ້ມຄອງທະນາຄານທຸລະກິດ, ສືບຕໍ່ປະສານສົມທົບກັບຄະນະຮັບຜິດຊອບຂອງທະນາຄານນະໂຍບາຍ ເພື່ອກະກຽມຄວາມພ້ອມໃນການຫັນທະນາຄານນະໂຍບາຍໄປເປັນທະນາຄານພັດທະນາຊົນນະບົດໃນອະນາຄົດອັນໃກ້ນີ້. ສືບຕໍ່ຕິດຕາມກວດກາຄວາມໝັ້ນຄົງຂອງທະນາຄານທຸລະກິດຢ່າງເປັນປົກກະຕິ, ກວດກາປະຈຳປີ 2025 ຕໍ່ກັບທະນາຄານທຸລະກິດໜຶ່ງແຫ່ງ, ສືບຕໍ່ຊຸກຍູ້ ແລະ ຕິດຕາມທະນາຄານທຸລະກິດແປດແຫ່ງ ໃນການແກ້ໄຂບັນຫາທີ່ລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ ແລະ ທະນາຄານທຸລະກິດສີ່ແຫ່ງ ເພື່ອຕິດຕາມການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບໃນໄລຍະຜ່ານມາ. ສີ່, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ສືບຕໍ່ຄົ້ນຄວ້າ ແລະ ປະຕິບັດມາດຕະການໃນການຍຸບເລີກຖອນໃບອະນຸຍາດດຳເນີນທຸລະກິດຂອງສະຖາບັນການເງິນໜຶ່ງແຫ່ງ, ກວດກາສະຖາບັນການເງິນສາມແຫ່ງປະຈຳປີ 2024 ຕາມແຜນການໃຫ້ສຳເລັດ. ຫ້າ, ການຄຸ້ມຄອງລະບົບການຊຳລະ, ສືບຕໍ່ຊຸກຍູ້ການພັດທະນາລະບົບຂອງແລັບເນັດ ເພື່ອໃຫ້ສາມາດເປີດໂຕໂຄງການເຊື່ອມລະບົບການຊຳລະຍ່ອຍຂ້າມແດນລາວ-ຈີນ ດ້ວຍສະກຸນເງິນດິຈິຕອນ ໃຫ້ສຳເລັດຕາມຄາດໝາຍ. ຕິດຕາມການເປີດໂຕຢ່າງເປັນທາງການກ່ຽວກັບການເຊື່ອມໂຍງລະບົບການຊຳລະຂ້າມແດນລາວ-ກຳປູເຈຍ ຫຼືວ່າລາວສະແກນກຳປູເຈຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານສະພາບການເຄື່ອນໄຫວວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນພະຈິກ ແລະ ແຜນວຽກຈຸດສຸມໃນໄລຍະເດືອນທັນວາ 2025 ໂດຍສັງເຂບ. ພ້ອມກັນນີ້ ຂໍແຈ້ງໃຫ້ບັນດາທ່ານໄດ້ຮັບຊາບເພີ່ມເຕີມວ່າ ໃນປັດຈຸບັນເຫັນໄດ້ວ່າມີປາກົດການສໍ້ໂກງທາງການເງິນທີ່ໄດ້ເກີດຂຶ້ນຢ່າງຫຼວງຫຼາຍໃນແຕ່ລະໄລຍະ. ສະນັ້ນ, ຈຶ່ງຂໍຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງເພີ່ມທະວີຍົກສູງສະຕິລະວັງຕົວ, ພ້ອມທັງເອົາໃຈໃສ່ສຶກສາຂໍ້ມູນກ່ຽວກັບຮູບແບບການສໍ້ໂກງທາງດ້ານການເງິນແບບໃໝ່ຢ່າງລະອຽດຖີ່ຖ້ວນຕື່ມ, ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີຄືດັ່ງກ່າວ. ຖ້າບັນຫາໃດຍັງບໍ່ທັນແນ່ໃຈ ຫຼື ໄດ້ຮັບຂໍ້ມູນຂ່າວສານຍັງບໍ່ທັນລະອຽດຈະແຈ້ງ, ກໍສາມາດປະສານສົມທົບກັບເຈົ້າໜ້າທີ່ ຫຼື ພະນັກງານທີ່ກ່ຽວຂ້ອງເພີ່ມເຕີມໄດ້ ທີ່ໝາຍເລກຕິດຕໍ່ທີ່ໄດ້ລະບຸຢູ່ດ້ານລຸ່ມຂອງການຖະແຫຼງຂ່າວໃນຄັ້ງນີ້. ມາຮອດນີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະນຳເອົາຂໍ້ມູນຂ່າວສານທີ່ໄດ້ຮັບຊາບຈາກການລາຍງານໄປແລ້ວນັ້ນ ສືບຕໍ່ເຜີຍແຜ່ສື່ສານໃຫ້ກັບສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້, ເນື່ອງໃນໂອກາດປີ ຄ.ສ. 2025 ທີ່ໃກ້ຈະສິ້ນສຸດ ແລະ ປີ ຄ.ສ. 2026 ຈະກ້າວເຂົ້າມາອີກບໍ່ພໍເທົ່າໃດມື້ນີ້, ຂໍອວຍໄຊໃຫ້ພອນແດ່ບັນດາທ່ານທັງຫຼາຍ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ, ຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງຕົນຢ່າງຍິ່ງໃຫຍ່ກວ່າເກົ່າ ແລະ ຂໍໃຫ້ປີ 2026 ຈົ່ງເປັນປີທີ່ທຸກຄົນມີແຕ່ໂຊກໃຫຍ່ໄຊງາມທຸກປະການດ້ວຍ. ຂໍຂອບໃຈ.